ຂາຍແນວໃດ? ມີການຂາຍແບບປອງເປັນຊາມແນວນີ້. ຖ້າເປັນປອງແນວນີ້ ເຮົາຈະຂາຍເປັນລາຄາ 20,000 ກີບ. ຖ້າເປັນຊາມແນວນີ້ ເຮົາຈະຂາຍລາຄາ 50,000 ກີບ. ເອົາມາຂາຍບໍ່ຢ້ານມັນຕາຍບໍ? ບໍ່. ເຮັດແນວໃດຈຶ່ງບໍ່ໃຫ້ມັນຕາຍ? ເພາະວ່າເຮົາມີອາຫານຫຼາຍ ແລະ ມີຝຸ່ນຫຼາຍທີ່ໃຫ້ມັນດູດຂຶ້ນມາກິນເສດຜັກ ແລະ ເສດໝາກໄມ້. ການລ້ຽງຂີ້ກະເດືອນ ມີການປູກຕົ້ນໄມ້. ຂີ້ກະເດືອນເຂົາເຈົ້າຊື້ໄປເຮັດຫຍັງ? ຂີ້ກະເດືອນນີ້ເຂົາເຈົ້າຊື້ໄປເພື່ອກຳຈັດເສດໝາກໄມ້ ເສດຜັກ ເສດອາຫານ ຫຼືວ່າລ້ຽງໄກ່ ລ້ຽງປາ ລ້ຽງກົບກໍໄດ້. ບາດຂາຍແລ້ວພາຂ້ອຍໄປເບິ່ງບ່ອນລ້ຽງໄດ້ບໍ່? ໄດ້. ຂອບໃຈເດີທີ່ໃຫ້ຄວາມຮູ້ແກ່ພວກຂ້ອຍ. ມື້ອື່ນເດີຊິໄປເອົາບົດຮຽນເລື່ອງຂີ້ກະເດືອນໃຫ້ພວກເຈົ້າ. ມື້ນີ້ກໍເປັນວັນອາທິດ ຕາມທີ່ພວກເຮົາສັນຍາໄວ້ວ່າຈະພາພວກເພື່ອນໆ ແລະ ນ້ອງໆ ໄປເບິ່ງບ່ອນລ້ຽງ ແລະ ການດຳລົງຊີວິດຂອງຂີ້ກະເດືອນວ່າເປັນແນວໃດ. ໄປ ໄປເບິ່ງພ້ອມກັນເລີຍ. ສະບາຍດີ. ຂີ້ກະເດືອນເຮົາລ້ຽງມັນແນວໃດ? ເອົາອາຫານໃຫ້ມັນກິນ, ລ້ຽງເປັນຊາມ ເປັນກະປ໋ອງ ແລ້ວກໍເປັນຄອກຄືແນວນີ້. ຕື່ນເຊົ້າມາເຮົາເອົາເສດອາຫານ ເປືອກບັກໂບ ເປືອກແຕງ ເປືອກບັກແຕງ ຜັກ ເອົາມາໃຫ້ຂີ້ກະເດືອນກິນໂດຍເປີດເຟືອງຂຶ້ນ. ເຮົາຈຶ່ງເປີດຂຶ້ນເພື່ອໃຫ້ເຫັນໂຕມັນ ແລ້ວເຮົາກໍເອົາເສດຜັກທີ່ເຮົາເອົາມາແຕ່ບ້ານໃສ່ໃຫ້ມັນ ແລ້ວເຮົາກໍປິດຄືນ. ບັດນີ້ໄປເອົານ້ຳມາຫົດ. ໄປ ເອົານ້ຳມາ. ປຸງໜ້ອຍໆ ບໍ່ຢ່າປຸງຫຼາຍ. ເອົາຈຸ່ມມັນຊື່ໆເດີ ຢ່າເອົາປຽກຫຼາຍ ຈຸ່ມມັນຈະຕາຍ. ພໍລະຕິ ຫຼາຍລະເດ້. ຂີ້ກະເດືອນດຳລົງຊີວິດແບບທຳມະຊາດ. ມັນຢູ່ເປັນໝູ່ເປັນກຸ່ມ. ຂີ້ກະເດືອນນີ້ມັນມີການແຜ່ພັນເປັນໄຂ່ ແລ້ວມັນຈຶ່ງແຕກອອກ. ຂີ້ກະເດືອນ 10 ກິໂລກຣາມ ຈະສາມາດຂະຫຍາຍພັນໄດ້ຫຼາຍກວ່າສອງໂຕນຕໍ່ 2 ປີ. ໂຕນ້ອຍນີ້ມັນກໍມີຢູ່ຫວາ? ນີ້ ໂຕນີ້ກໍມີເດ້. ໂອ້ ກໍມີຢູ່ ໂຕໃຫຍ່ນີ້ນະ. ໂອ້ ໂອ້ ໂຕນີ້ຫຼາຍ ໂຕນີ້ກໍຫຼາຍ ຫຼາຍຢູ່ໃດ໋. ຕະປູວ່າໂຕອັນນັ້ນເນາະ. ເພິ່ນເຫັນລະ. ສະບາຍດີ. ອໍ ສະບາຍດີ. ຂີ້ກະເດືອນຂອງລູກນີ້ຂາຍຈັ່ງໃດ? ຂີ້ກະເດືອນນີ້ເຮົາຈະຂາຍເປັນຊາມ ເປັນປ໋ອງ. ອັນນີ້ປ໋ອງເທົ່າໃດອັນນີ້ນະ? 3000 3000. ໃນ 3000 ນີ້ມີຫຼາຍປານໃດນີ້? 60 ໂຕ. 60 ໂຕນີ້. ອັນນີ້ກໍຂະຫຍາຍໄດ້ບໍ່? ໄດ້ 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 ກໍຕ້ອງເຮັດຄືກັນນີ້ເນາະ. ຂະຫຍາຍເປັນຊາມເລີຍກໍໄດ້ໂຕ. ເອົາໄປຂະຫຍາຍແບບນີ້ໄດ້ຈັກປ໋ອງນີ້ນະ? ໄດ້ສາມປ໋ອງ. ສາມປ໋ອງໄດ້ນີ້ເນາະ. ພໍຊິຊື້ອັນນີ້ອັນໜຶ່ງເນາະ 3000 ເດີ. ບາດນີ້ຢາກໄດ້ເປັນຊາມນີ້ເດ້ ຂາຍຊາມຈັ່ງໃດ? ຂາຍຊາມນີ້ ຊາມ 50 ຊາມ 50 ພັນ. ໂອ້ ບໍ່ແພງບໍ່ ຊາມ 50 ພັນນີ້? ບໍ່ ເພາະວ່າຂີ້ກະເດືອນມັນມີຫຼາຍ ມີຫຼາຍເນາະ. ແບບວ່າມັນມີຫຼາຍໆ ເຮົາຈະໄປຂະຫຍາຍເປັນສີ່ຊາມກໍໄດ້. ສົມມຸດວ່າພໍ່ຊິຊື້ໄປນັ້ນ ລ້ຽງໄກ່ ລ້ຽງປາ ເອົານີ້ໄດ້ບໍ່? ໄດ້ຄືກັນ. ຊາມດຽວນີ້ໄດ້ບໍ່? ຈົກຂຶ້ນມາແລ້ວກໍຈັບໄປໃຫ້ ຈັບໄປໃຫ້ໂລດບໍ່? ປາດຸກ ປາຄໍ່ຢູ່ໄດ້. ບັດພໍ່ຈະລ້ຽງຕໍ່ ເອົາໂຕນີ້ລ້ຽງຕໍ່ກໍໄດ້ແມ່ນບໍ່? ກໍຈະວິທີຂະຫຍາຍບອກກັນໃຫ້ພໍ່ຮູ້ນຳໃຫ້ຮູ້ໄດ້ບໍ່? ການທຳອິດ ເຮົາຈະເອົາ ຫຼືວ່າເປັນຊາມ ເຂົາຈະວ່າເຈາະເຫຼັກ ເຈາະ ຂາງໄຟແດງໆ ແລ້ວເຮົາຈະມາເຈາະ ເຈາະຊາມ ເຈາະ ເຮົາຈະບໍ່ເຈາະຮູໃຫຍ່ ເຈາະຮູນ້ອຍ ນີ້ກໍໄດ້. ແລ້ວເຮົາຈະເອົາເຟືອງໄປແຊ່ນ້ຳ ແລ້ວເຮົາຈະມາປົກ ຖ້າມີຂີ້ຄວາຍປຽກ ຖ້າເປັນຂີ້ຄວາຍແຫ້ງ ເຮົາຈະເອົາໄປແຊ່ນ້ຳໃຫ້ມັນເຫຼວໆກ່ອນ ແລ້ວເຮົາຄ່ອຍມາທາໃສ່ທາງເທິງ. ບາດນີ້ແລ້ວເຮົາກໍເອົາຂີ້ກະເດືອນໃສ່ ແລ້ວເຮົາກໍເອົາເຟືອງປົກ ເຟືອງປົກ ແລ້ວເອົາອາຫານທີ່ເປັນປະເພດໝາກໄມ້ ເປັນຜັກ ປົກໃຫ້ມັນ. ເຮົາບໍ່ຄວນເອົາເປັນຂອງເຜັດ ຂອງເຄັມ ຂອງສົ້ມ ປະເພດ ມັນຈະບໍ່ກິນ ກິນແລ້ວມັນຊິຕາຍ. ເຕັມສູງເນາະ ບໍ່ໄດ້ ມັນຈະຕາຍ. ມັນຈະຕາຍ ແລ້ວກໍບໍ່ຕ້ອງຫົດນ້ຳມັນຫຼາຍ ເຮັດໃຫ້ມັນຊຸ່ມໆ ພໍໃຫ້ມັນຊຸ່ມໆ. ບໍ່ເຈາະກົ້ນກໍໄດ້ບໍ່? ຕ້ອງ ເຈາະ ເຈາະ ເຈາະ. ສົມມຸດວ່ານ້ຳຄ້າງຫຼາຍມັນບໍ່ຕາຍບໍ່? ຕາຍ ຕາຍ. ຕ້ອງບໍ່ໃຫ້ນ້ຳຄ້າງຫຼາຍເນາະ. ແລ້ວກໍບໍ່ຕ້ອງເຈາະຮູໃຫຍ່ຫຼາຍ ເພາະວ່າມັນຈະອອກ ເພາະວ່າມັນຈະອອກທາງກ້ອງນະ. ເອີ ມັນຈະຫຼຸດອອກທາງກ້ອງເນາະ. ແຕ່ເອົາຊາມໜຶ່ງໃຫ້ພໍ່ ໄປພໍ່. ໂອ້ ໄດ້ຂີ້ກະເດືອນນີ້ ໄປລ້ຽງໄກ່ນີ້ ໄກ່ນີ້ມັກກິນໄດ້ເດີ ໄກ່ນ້ອຍນີ້ນະ ໄກ່ນ້ອຍກັບປາດຸກ ປາດຸກພັນນີ້ມັກກິນ ກິນແລ້ວກໍໃຫຍ່ໄວອີກເລີຍ. ຂີ້ກະເດືອນໄດ້ມີຄຸນປະໂຫຍດແກ່ຄົນເຮົາແທ້. ມັນຍັງມີນິທານເລື່ອງຂີ້ກະເດືອນໃຫ້ແກ່ພວກເພື່ອນໆ ແລະ ນ້ອງໆ ໄດ້ຟັງນຳກັນອີກ. ຂີ້ກະເດືອນມັນກະເຕັ້ນດຸກດິກ ດຸກດິກ ດຸກດິກເນາະ. ບາດແລ້ວ ມີໄກ່ໂອກໂຕໜຶ່ງກຳລັງແລ່ນຂຶ້ນມາ. ໂອ້ ໂຊກດີແລ້ວ ຊິໄດ້ກິນຂີ້ກະເດືອນ. ຂີ້ກະເດືອນກະເລີຍຕື່ນຕົກໃຈ ວ້າຍ ໂຕແມ່ນຫຍັງບຸບັກໃຫຍ່ໆ ສົບແຫຼມໆຫັ້ນນະ. ໄກ່ຫັ້ນກະດີໃຈວ່າໂຕເອງຊິໄດ້ກິນອັນຂີ້ກະເດືອນ. ໂອ້ ດີໃຈແລ້ວ ມື້ນີ້ມີອັນໂຊກປາກ ຊິໄດ້ກິນຂີ້ກະເດືອນແລ້ວນີ້ນະ. ກະເລີຍ ຂີ້ກະເດືອນໄປຮອດກະເລີຍເຫັນໝູ່ຫຼາຍໂຕກຳລັງດຸດດິນຢູ່. ຊ່ອຍຂ້ອຍແດ່ ຊ່ອຍຂ້ອຍແດ່ ອັນຫຼີກທາງຂ້ອຍແດ່ ຂ້ອຍຊິດຸດດິນໄປນຳພວກເຈົ້າ ເພາະວ່າໄກ່ກຳລັງຈະມາກິນຂ້ອຍເປັນອາຫານ. ເວົ້າແລ້ວຂີ້ກະເດືອນກະເລີຍມົນລົງໄປ ມົນລົງໄປ ພໍດີໄດ້ເຄິ່ງໂຕ. ໄກ່ຫັ້ນເຫຼືອດເຫັນວ່າຂີ້ກະເດືອນຈະກຳລັງມົນລົງໄປໃນດິນເນາະ ກະເລີຍອັນບອກວ່າ ເຈົ້າຟ້າວໄປແມ້ ຖ້າຂ້ອຍກ່ອນ ຂ້ອຍຊິໄປກິນເຈົ້າ. ເວົ້າແລ້ວຂີ້ກະເດືອນກະວ່າ ບາຍບາຍ ເຈົ້າບໍ່ໄດ້ກິນຂ້ອຍດອກ ຂ້ອຍຊິລົງໄປຫາໝູ່ຂ້ອຍໃນດິນແລ້ວ. ອັນເຈົ້າຫັ້ນໂຊກປາກບໍ່ມີດອກ ອັນນະ. ນິທານເລື່ອງນີ້ສຸດເທົ່ານີ້ເນາະ ເພາະວ່າໄກ່ກັບຂີ້ກະເດືອນ ໂຕອັນໃດສະຫຼາດກວ່າກັນ?